ຫາເຂົ້າ ໂອ້ຍ ຖາມຫາຈອກ. ໂອເຄ ໄປ ສາມີ ແຕ່ວ່າອ້າຍຊິໄປຫາທາງນ້ອງຫົວກ່ອນເດີ ບັດນີ້ເດີ. ໂດຍ. ສະບາຍດີເດີ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະພີ່ເດີເນາະ ຢູ່ບ້ານເຮືອນຊານຂອງນ້ອງບຸດເພິ່ນເນາະ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫານ້ອງເພິ່ນກະດົນເຕີບແຫຼະ ພີ່ນ້ອງ ກະມີທາງ FC ເພິ່ນກະໃຫ້ເຂົ້າມາຫາເນາະ ຊ່ອຍນ້ອງບຸດເພິ່ນແດ່ເດີ ບໍ່ເນາະ ໃຫ້ຄວາມສົນໃຈຫຼາຍ ພີ່ນ້ອງເອີຍ ຊ່ອຍນ້ອງບຸດເພິ່ນແດ່ເດີເນາະ ອີ່ໂຕນນ້ອງເພິ່ນ ແວວຕາໂສກເສົ້າຢູ່ເນາະ ພີ່ນ້ອງເອີຍ ເພິ່ນວ່າ ທາງເຮົາກະ ນີ້ແຫຼະພີ່ນ້ອງເອີຍ ເຂົ້າມາກະຫຼາຍຄົນແລ້ວ ເຂົ້າມາກະເນາະ ພີ່ນ້ອງເອີຍ ທາງທີມງານເຮົາກະ ແຕ່ບໍ່ຮູ້ວ່າມີທາງໃດມາແດ່ແລ້ວບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ ເລື່ອງຂ່າວດີເຮືອນຊານນ້ອງເພິ່ນເນາະ ພີ່ນ້ອງເອີຍ ສະບາຍດີເດີນ້ອງບຸດເດີ. ໂດຍ. ໂດຍ ສີນພື້ນໜຶ້ງເຂົ້າບໍ່? ໂດຍ. ໂອ້ ເປັນຕາຢ້ານແທ້ວະ ໂອ້ໂຫ ໂອ້ຍ ມາບັດນີ້ປູກຜັກແດ່ເນາະ ສວນຜັກນີ້ ປູກຜັກຮຽບຮ້ອຍແລ້ວພີ່ນ້ອງເອີຍ. ໜຶ້ງເຂົ້າແລງນະພີ່ນ້ອງເອີຍ 4 ໂມງແລ້ວເດ້ນີ້ເນາະ 4 ໂມງແລ້ວເດ້ພີ່ນ້ອງເອີຍ 3 ໂມງເຄິ່ງ. ໄປຫາຢູ່ໃສເພິ່ນນີ້ນະ? ຢູ່ແຄມເຊ. ຢູ່ແຄມເຊ ແບບມັນໄຫຼ ໄຫຼມາຕາມນ້ຳນີ້ບໍ່? ໂດຍ. ໄປບາດນີ້ພີ່ນ້ອງ ໂອ້ ທາງເຖົ້າພໍ່ລາວກະ ປູກຜັກຫຍັງແດ່ແລ້ວນີ້ນະ? ຜັກກາດ ແລ້ວກໍຜັກຫອມ ແລ້ວກໍ ບໍ່ໄດ້ໄປເຮືອນນ້ອງຫົວບໍ່? ບໍ່. ມີວຽກຊ່ອຍເຂົາເຈົ້າ. ໂອ້ ງານດອງນີ້ບໍ່? ໂດຍ. ໄປພີ່ນ້ອງເອີຍ ອັນນີ້ໃດ? ຫື? ບໍ່ໄດ້ໄປຢາມແຮ້ວໜູບໍ່ພໍ່? ມື້ວານນະໄປ. ໄດ້ບໍ່? ເຫັນ. ສະບາຍດີເດີ. ສະບາຍດີ. ໂດຍ. ໄປບໍ່ໄດ້. ໄປບໍ່ໄດ້. ໂອ້ຍ. ໂອ້ ບວມອີກແລ້ວເນາະ. ຮ້ອນ. ມັນຮ້ອນອັນນີ້. ບວມອີກແລ້ວພີ່ນ້ອງເອີຍ. ໂອ້ ເນາະ ເປັນໄຂ້ບໍ່ ເມື່ອຍບໍ່ດຽວນີ້? ບໍ່ໄດ້ເມື່ອຍ ແຕ່ວ່າມັນຊາໝົດອັນນີ້. ມັນຊາເບິດເລີຍ. ຮ້ອນ ຄືຖືກອັນນັ້ນ ຄືຖືກໝາກເຜັດ. ຄືຖືກໝາກເຜັດ. ມັນຮ້ອນໝົດ. ນອນກໍບໍ່ຫຼັບ. ນອນບໍ່ຫຼັບ. ແຕ່ມາຮ້ອນ ຮ້ອນຂຶ້ນບ່າຍເຢັນເລີຍນີ້. ເຢັນ. ນີ້ລູກສາວຫຼ້ານີ້ເນາະ. ສະບາຍດີຫຼ້າ. ມາແຕ່ໃສ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ເອີຍເນາະ ວັນທິດມື້ນີ້ເນາະ ບໍ່ໄດ້ໄປໂຮງຮຽນເນາະ. ບໍ່. ເອົາ ເບິ່ງທາງນ້ອງບຸດເພິ່ນກ່ອນພີ່ນ້ອງເອີຍ. ໂອ້ໂທ້ ໜຶ້ງເຂົ້າຢູ່ເນາະ. ໂດຍ. ມືດອີ່ຫຼີເຮືອນລາວນີ້ພີ່ນ້ອງເອີຍ. ໂອ້ໂທ້ ສຽວເລີຍຂ້ອຍ. ເຈົ້າກໍກ້າໄປເນາະ. ໂອ້ ຮຶບ ເອົາ ຄ່ອຍເດີ ຄ່ອຍເດີ. ໂອ້ຍ ສຽວເດ້. ຄືໄດ້ຍິນແມ່ນ້ອງຫົວວ່າເຈົ້າໄປໄຮ່ບໍ່ມື້ນີ້ນະ? ບໍ່ ມື້ນີ້ຢູ່ໄປນະມັດສະການ. ອໍ ອ່ະ ໜີບໄມ້ໃຫ້ອ້າຍນີ້. ໂອ້ ເລັບມືກໍເປັນຕາຢ້ານແທ້ ຄືປອບຫຍິບແທ້. ນີ້ພໍ່ລາວສັບໄມ້ໃສ່ໄມ້ນີ້ເດີ ນີ້ເດີ. ໂດຍ. ຕົກລົງໄປຖືກຂີ້ຕົມຄາຈົງໝ່ອງເດ້ນີ້. ທັງເຖົ້າພໍ່ລາວກໍບໍ່ສຳບາຍເນາະ. ໂດຍ. ຢູ່ຊ່ອຍງານເພິ່ນມື້ນີ້ເນາະ. ໂດຍ. ເປັນຍາດກັນບໍ່? ເປັນເອື້ອຍນ້ອງກັນບໍ່ກັບເຈົ້າ? ບໍ່ ບໍ່ໄດ້ເປັນ. ແບບຄົນໃນບ້ານເນາະ. ໂດຍ. ເພິ່ນຫາໄປຊ່ອຍໜຶ້ງເຂົ້າໜຶ້ງນ້ຳບໍ່? ໂດຍ. ຢູ່ທາງນີ້ເພິ່ນໜຶ້ງໄວ້ແຕ່ມື້ນີ້ເລີຍເນາະ. ໂດຍ ລາວຢ້ານໜຶ້ງບໍ່ທັນ. ຢູ່ບ້ານອ້າຍນີ້ຕື່ນໜຶ້ງປະມານ 3-4 ໂມງເຊົ້າ. ມື້ແລງນີ້ເອົາຕູ້ມາງັນເປີດກິນສະຫຼອງກັນແລ້ວ ມື້ແລງນີ້ເນາະ. ຮ້ອນແລ້ວ ໂດຍ ມື້ແລງນີ້ເນາະ. ໂດຍ. ຮ້ອນແລ້ວນ້ອງບຸດ ມື້ແລງນີ້ກະ ຮ້ອນບໍ່? ບໍ່. ຮະ? ເຂົາບໍ່ໄດ້ເປີດເພງອັນນັ້ນ ເຂົາຖືພະເຈົ້າ. ອໍ ເພິ່ນບໍ່ໄດ້ເອົາຕູ້ເອົາຫຍັງມາບໍ່? ເອົາ ແຕ່ເຂົາເປີດແຕ່ເພງນະມັດສະການ. ໂອ້. ເພງພະເຢຊູຫັ້ນ. ເພິ່ນບໍ່ໄດ້ມີແບບວ່າມີເຫຼົ້າມີເບຍບໍ່? ບໍ່. ບໍ່ມີເນາະ. ໂດຍ ມີແຕ່ນ້ຳຫວານ ມີແຕ່ຂອງ ມັນບໍ່ແມ່ນເບຍ ເຂົາເຈົ້າບໍ່ເຄີຍກິນ. ເພິ່ນບໍ່ເຄີຍກິນເນາະ. ໂດຍ ບາງເທື່ອລະເຂົາຄະລຳແດ່. ໂອ້ ຄັນທາງປະເພນີບ້ານອ້າຍນີ້ ຄັນງານແນວນີ້ເດໂຍ ຢ້ານນັ້ນເມົາຫົວແປຫົວແປດເມືອຢູ່ ຜູ້ໃດມັກກິນນີ້. ກໍຖືພະເຈົ້າ ເຂົາກໍເລີຍບໍ່ໄດ້ຊື້ເບຍ ຊື້ແຕ່ຂອງ. ເຈົ້າຖື ເຈົ້າກໍຖືບໍ່ ເຈົ້າກໍ? ໂດຍ. ຄັນຖືນີ້ກິນເຫຼົ້າກິນເບຍບໍ່ໄດ້ບໍ່? ໂດຍ. ຄັນກິນນີ້ມັນເປັນແນວໃດ ຜິດບໍ່? ໂດຍ. ເຂົາບໍ່ໃຫ້ກິນ ແຕ່ຢາກກິນກະຕ້ອງກິນ. ຢາກກິນກໍໄດ້ຕິ? ໂດຍ ເຂົາບໍ່ຫ້າມ. ແຕ່ວ່າແລ້ວແຕ່ຜູ້ຖືເນາະ. ໂດຍ. ໂອ້ ເອົາໄປລະກະລຸງໃຫ້ອ້ອຍ. ນີ້ເດ້ນີ້ ອີຫຍັງ ເຈົ້າເວົ້າຫຍັງ? ຈອກ. ຈອກ. ຂ້ອຍລະວ່າຖາມຫາເຂົ້າ. ໂອ້ຍ ຖາມຫາຈອກ. ເບິດແລ້ວບໍ່ເຂົ້າ ທັງອັນບ່າວເຜິ້ງເພິ່ນຊື້ມາ? ຍັງ ຍັງຢູ່ເນາະ. ໂດຍ. ຍັງບໍ່ເບິດເນາະ. ໂດຍ. ໄດ້ຢູ່ດອກ ກິນບໍ່ຫຼາຍດອກ. ໂອ້ ໂຕອັນເຈົ້າຊື້ອັນໃດຊະ? ຍັງບໍ່ທັນແກະ. ຍັງບໍ່ທັນແກະ. ໂດຍ. ໂອ້ ແຕ່ລຳບາກເນາະຕູ້ເນາະ ກະທັບກະທັບໄປຢູ່. ຕາກໍບໍ່ເຫັນ ຕາກໍບໍ່ເຫັນຮຸ່ງບັດນີ້. ລູກເມຍກໍບໍ່ຢູ່ແລ້ວເນາະ. ມີລູກມີເມຍຢູ່ເບິ່ງແຍງຍັງໄຄໄດ໋. ອັນມີແຕ່ນ້ອງບຸດຜູ້ດຽວບາດນີ້. ໃສ່ລູກນ້ອຍນີ້ແຫຼະ. ໃສ່ນາງອ່ອນນີ້ແຫຼະ. ຄັນນ້ອງບຸດຊິໄປເຮັດວຽກເຮັດງານຢູ່ວຽງຢູ່ສະຫວັນ ກໍຊິໃຫ້ໄປຢູ່ບໍ່ແບບນີ້? ໂອ້ຍ ໄປຄືກ່ອນໄປວຽງ ບໍ່ມີເຂົ້າກິນເລີຍພໍ່. ເຈົ້າບໍ່ມີເຂົ້າກິນເລີຍ. ໄປເດືອນໜຶ່ງ. ແລ້ວສົມມຸດວ່າຊິໄປອີກ ຊິໃຫ້ໄປຢູ່ບໍ່ນີ້? ໂອ້ຍ ໄປກໍໄປແລ້ວ. ໄປ ບໍ່ໄດ້ກິນຫຍັງ. ໄປບໍ່ໄດ້ກິນຫຍັງຕິ. ໄປກໍບໍ່ກຸ້ມລູກເອີຍ. ໂດຍ. ໝົດຄ່າລົດຄ່າລາງແລ້ວແຫຼະ ໄດ້ເງິນລ້ານໜຶ່ງ. ໂອ້ຍ ເງິນເດືອນລ້ານສອງລ້ານນີ້ ຈັກຊິ ໄປຄືກ່ອນ ເປັນໜີ້ເຂົາອີກ ກູ້ເງິນເຂົາອີກ ຮອດລ້ານ. ເປັນໄຂ້. ເປັນໜີ້ເຂົາໄປໃຊ້ຢູ່ນີ້. ໄປຮອດແລ້ວເປັນໄຂ້. ເອົາເງິນເຂົາໃຊ້ຄືນ ໄປກ່ຽວເຂົ້າເຂົາແລ້ວໃຊ້ຄືນເຂົາ. ໂດຍ. ມາບໍ່ຮອດລ້ານ. ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳຢູ່ ໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກິນນ້ຳແລ້ວ ແລ້ວກະໄປນອນຢູ່ເຮືອນນ້ອງຫົວເນາະ. ໂດຍ. ເຮືອນນ້ອງຫົວນີ້. ນອນຢູ່ນີ້ ນ້ອງເພິ່ນນອນບໍ່ໄດ້ດອກພີ່ນ້ອງເອີຍ ມັນຫຼາຍຄົນແຫຼະເນາະ. ມີແຕ່ສອງພໍ່ລູກແລ້ວເນາະ. ນອນຢູ່ນີ້ນະ. ອັນລູກໄດ້ ລູກຊາຍກໍໄປ ລູກຊາຍກໍໄປນອນເຮືອນເຂົາ. ໄປນອນຢູ່ເຮືອນຜູ້ອື່ນເບິດລູກກະເນາະ. ໄປຂໍນອນເຮືອນເຂົາ. ມັນໜາວນີ້ແຫຼະພີ່ນ້ອງ. ຜ້າຫົ່ມໄດ້ເອົາລົງມາຕຸ້ມຢູ່ບໍ່ ຜ້າຫົ່ມນະ ຄືເກັບໄວ້? ມັນວ່າໜາວໆກ່ອນ. ໂອ້ ຍັງບໍ່ໜາວບໍ່ຊ່ຳນີ້? ຢູ່ພີ້ໜາວເດ້. ກ່ອນຈະເອົາໄປຫົ່ມມັນວ່າໜາວກ່ອນ ຕອນເຊົ້າ. ອາຍຸຊ່ຳນີ້ຍັງຄິດຢາກໄດ້ລູກໄດ້ເມຍຕໍ່ຢູ່ບໍ່ຕຸ? ຄັນມີຜູ້ເອົາແລ້ວຍັງຊິເອົາອີກຢູ່ບໍ່? ບໍ່ເອົາແລ້ວເນາະ. ເຈົ້າມີເມຍຈັກຄົນຕຸ? ເຮົາເບິ່ງ ຕອນນັ້ນຄືວ່າມີເມຍຈັກຄົນນະເຈົ້ານະ? ເຈົ້າມີເມຍຈັກຄົນເຈົ້າ? ສາມ. ສາມ. ມີເມຍສາມຄົນເນາະ. ທາງແມ່ນ້ອງບຸດນີ້ເປັນຄົນແລກບໍ່? ຄົນກາງ. ຄົນກາງ. ຄົນແລກ ຄົນແລກເປັນມິດ ເມຍເຮົາຈະເປັນຢູ່ບ້ານນີ້. ແມ່ເຂົາບໍ່ສອນ. ລວມທັງເບິດລູກເຈົ້າມີຈັກຄົນ? ລູກກົກຜູ້ໜຶ່ງ. ແລ້ວກໍຕໍ່ມາກໍເປັນນ້ອງບຸດ. ເປັນນ້ອງບຸດ. ແມ່ນ້ອງບຸດ. ຕາຍ ແມ່ນ້ອງບຸດເອົາແມ່ຄົນນີ້ອີກ. ຕາຍແລ້ວ. ແລ້ວອັນຜູ້ສອງນະ ຜູ້ສອງຄົນນະ ເປັນນ້ອງແທ້ໆຂອງນ້ອງບຸດບໍ່? ນ້ອງແທ້ໆນ້ອງບຸດ. ໂອ້ ໂດຍໆ ຊາຍແທ້ໆແລ້ວ ຝາແຝດ. ໂດຍ ຝາແຝດ. ໂອ້ ໂດຍໆ ຜູ້ ທາງນ້ອງບຸດເພິ່ນກະເນາະ ເຮັດອີ່ສັງເດ້ນີ້? ລ້າງເລັບ. ໂອ້ຍເນາະ. ໂອ້ໂທ້ ພີ່ນ້ອງເອີຍ. ໂອ້ ທາງແມ່ຕູ້ລາວກໍມາ. ສະບາຍດີຕູ້ ໄດ້ຍິນບໍ່? ສະບາຍດີ. ແມ່ຕູ້ລາວມາຕອນນະ ພີ່ນ້ອງເອີຍ. ລາວບໍ່ໄດ້ຍິນບໍ່? ໂດຍ. ເປັນແນວໃດທາງເຮືອນຊານບ້ານຊ່ອງ ມີໃຜແດ່ເຂົ້າມາແຈ້ງອີ່ຫຍັງແດ່ແລ້ວ? ຍັງ. ຍັງບໍ່ມີເນາະ. ໂດຍ. ໃຊ່ ຄືວ່າມີທັງລຸງເຮີມໃຊ່? ມີແຕ່ລຸງເຮີມ ມີແຕ່ຜູ້ດຽວລຸງເຮີມ. ມີແຕ່ຜູ້ດຽວລຸງເຮີມ. ໂດຍ. ເທົ່າໃດລຸງເຮີມມາແຈ້ງ? 2 ລ້ານ. 2 ລ້ານ. ເພິ່ນບອກວ່າເພິ່ນຊິສົມທົບເລື່ອງຫຍັງ? ເລື່ອງເຮັດເຮືອນ. ເລື່ອງເຮັດເຮືອນ. ໂດຍ. ຄັນສົມມຸດປຸກເຮືອນ ຊິປຸກຢູ່ໝ່ອງໃດນີ້? ຢູ່ໝ່ອງນີ້. ຢູ່ໝ່ອງນີ້. ໂດຍ. ມັນມີບ່ອນເຮັດ ເອົາເຈາະຢູ່ເນາະ. ໂດຍ. ມັນເປື້ອນອີກນີ້. ເຈົ້າໄດ້ບອກໃຫ້ເພິ່ນເອົາໄປພຸ້ນນະບໍ່? ຍັງ. ຮະ? ນຳນະ. ໂດຍ. ບອກໃຫ້ ເພິ່ນຍ້າຍໄປລະບໍ່? ນຳນີ້. ໂດຍ. ຍ້າຍທ່ອນນີ້ໄປພຸ້ນ. ໂອ້ ເພິ່ນຍ້າຍໄປລະບໍ່? ມັນເປື້ອນເດ້. ມັນເປື້ອນພີ່ນ້ອງເອີຍ ກໍເລີຍ ມັນຜ່ານຕາລ່າງໝ່ອງທາງຍ່າງຂຶ້ນບັນດອກບັນໄດ ມັນເປື້ອນ ມັນເປື້ອນ ລຳບາກ. ກໍໃຫ້ແຕ່ບໍ່ເຫັນຢຽບ ຕົງໄປນຳໄປຂຶ້ນເຮືອນ. ບັນໄດກໍຫາຕັດໄມ້ກົມມາໃສ່ໃໝ່ ເຮັດບໍ່ໄດ້ບໍ່ຕຸ? ເຮັດໄດ້ ເຮັດບ່ອນດຽວ. ຮະ? ແບກບໍ່ໄດ້. ແບກບໍ່ໄດ້. ໂອ້ ຄັນແບກໄດ້ເຮັດແລ້ວເຮືອນຄົວນະ. ພໍເຮັດແລ້ວ. ໃຫ້ນ້ອງບຸດແລ້ວໄປແບກມາ. ມັນບໍ່ໄປກັດ. ໄມ້ທຳມະດາກໍມັນເອົາ ຄົດກໍມັນເອົາ. ເຈົ້າແລ້ວໄປຊີ້ບອກເອົາຕົວນັ້ນຕົວນີ້ ແລ້ວກໍ ພຸ້ນໄດ້ໄມ້ຂ້າມເຊນີ້. ຊ່ອຍກັນນີ້ແຫຼະເບາະ ເຮັດໄດ້ຊະ ມັນຢູ່ບໍ່ໄດ້ເດ້ ມັນໝຸ່ນບໍ່ໄດ້ເຮືອນຄົວເຈົ້າ. ຈັກມື້ໃດຊິລົງ. ຂໍຢ້ານບໍ່ເກີນມື້ສອງມື້ນີ້ດອກ ຂ້ອຍເບິ່ງ. ຫົວໝົດ ຄົນນີ້ ໂອ້ຍ ແລ້ວ ບໍ່ມີບ່ອນນອນເລີຍ. ລຸ້ນຜ້າວັດມຸງໄວ້ແຫຼະເນາະ. ໄດ້ຫຍັງກິນເຂົ້າແລງ? ກິນ ອາຫານ ເບົາເພິ່ງ ເບົາບຸນສາລະວັນ ແລະກະເບົາຈັນຊື້ມາຝາກ. ຊື້ຫຍັງ? ປີ້ງໄກ່. ປີ້ງໄກ່. ປີ້ງໄກ່ເຊໂນ. ໂອ້ ໄດ້ກິນປີ້ງໄກ່ເຊໂນ. ທັງພໍ່ກິນໄດ້ບໍ່? ກິນໄດ້. ປີ້ງໄກ່ຫັ້ນນະ. ເຈົ້າໄດ້ກິນນະບໍ່? ຍັງ ເອົາໄວ້ກິນ ກິນຄົນດຽວ. ບໍ່ ເຈົ້າເຄີຍກິນນະບໍ່ປີ້ງໄກ່? ບໍ່ເຄີຍເດ້. ຍັງບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ກຳລັງຊິໄດ້ກິນນີ້ແຫຼະນີ້ເນາະ. ຊີມເບິ່ງເດີ ປີ້ງໄກ່ເຊໂນ. ຈິຮ້ອງເພງອັນປີ້ງໄກ່ເຊໂນເປັນບໍ່? ເຈົ້າເຄີຍຟັງບໍ່? ເຄີຍຢູ່. ຮະ? ຮ້ອງບໍ່ໄດ້ ແຮງແຕກແລ້ວ ຊ່ຳພໍ່ຍັງຮ້ອງເພງ. ເອົ້າ ຮ້ອງເປັນບໍ່ນ້ອງບຸດ? ຮະ? ຮ້ອງເພງບໍ່ໄດ້. ຮ້ອງເພງບໍ່ໄດ້. ເອົ້າ ຂຶ້ນຊື່ໄອ້ເມືອງເຊໂນເລີຍເດ້ ປີ້ງໄກ່ເຊໂນ. ຄັນໄປເຊໂນ ຄັນບໍ່ໄດ້ກິນປີ້ງໄກ່ນີ້ ຊ່ຳບໍ່ໄດ້ໄປ ເພິ່ນວ່າ. ເພິ່ນຮ້ອງໄວ້ຢູ່ເນາະ. ເຄີຍຟັງບໍ່ພໍ່? ເຄີຍຢູ່. ຍັງບໍ່ທັນເຫັນເຊໂນ. ຍັງບໍ່ເຄີຍເຫັນບໍ່? ແຕ່ເຄີຍຟັງເພງຢູ່ເນາະ. ເຄີຍ. ເພິ່ນຮ້ອງແນວໃດ? ເພິ່ນຮ້ອງແນວໃດ? ປີ້ງໄກ່ເຊໂນ. ປີ້ງໄກ່ເຊໂນ ແມ່ນບໍ່? ຮ້ອງປີ້ງໄກ່ເຊໂນຕິ. ໃຜເປັນຄົນຮ້ອງເພງນີ້? ເປັນເດັກນ້ອຍ ເຂົາເປັນ ເຂົາຮຽນ. ບໍ່ ຊື່ເພງຜູ້ທີ່ເພິ່ນຮ້ອງປີ້ງໄກ່ເຊໂນນີ້ ໃຜເປັນຜູ້ຮ້ອງ? ຈັກລະ. ບໍ່ຈັກ ແຕ່ເຄີຍໄດ້ຟັງເນາະ. ຜູ້ໃດຮ້ອງເພງ? ປີ້ງໄກ່ເຊໂນນີ້ ອາຈານກິລາວເພັດບໍ ຫຼືວ່າບຸນເກີດນີ້ແຫຼະ ປະມານນີ້ແຫຼະ. ດົນນະ ເຄີຍຟັງຢູ່ວ່າໄລກະພີ່ນ້ອງເອີຍ ປີ້ງໄກ່ເຊໂນ. ນ້ອງບຸດນີ້ກໍຄືຊິໄດ້ຟັງຢູ່ແຫຼະ. ເຄີຍບໍ່? ເຄີຍ. ຮ້ອງເປັນບໍ່? ປີ້ງໄກ່ເຊໂນ. ແຕ່ເຈົ້າໄດ້ກິນແລ້ວເຈົ້າເນາະ? ກິນແລ້ວ. ໄດ້ກິນຈັກເທື່ອແລ້ວ? ລົງວຽງແລ້ວເຂົາຈອດ ເຂົາຈອດບົນເຊໂນລະ ຊື້ ຊື້ເອົາ. ເຂົາບໍ່ຢາກຊື້ ເຂົາກໍ ບໍ່ຢາກຊື້ ເພິ່ນຍື່ນໃຫ້. ໂດຍ. ໂອ້ ແນວນັ້ນໄດ໋ນະ ໄປຮອດເພິ່ນຍື່ນໃຫ້ ຍື່ນໃຫ້ແລ້ວໄດ໋ນະ. ຄັນຜູ້ໃດບໍ່ຮູ້ນີ້ ຈັບເອົາໄດ້ເນາະ. ເຈົ້າກໍຈັບເອົາບໍ່ ເຈົ້າກໍ? ບໍ່. ເຮົາວ່າບໍ່ມີເງິນ ແລ້ວວ່າຊື້ຊ່ອຍແດ່ ຊື້ຊ່ອຍແດ່ ກໍເລີຍຊື້ຊ່ອຍ. ສຸດທ້າຍຕ້ອງໄດ້ຊື້ຊ່ອຍເພິ່ນ. ໂດຍ. ແນວນັ້ນ ການຄ້າຂາຍເພິ່ນ ເພິ່ນຍື່ນໃຫ້ເຮົາ ເອົາບໍ່ ເອົາບໍ່ ຜູ້ໃດບໍ່ຮູ້ນີ້ ໂອ້ ຍັດໃສ່ມືຈັບເອົາແລ້ວນະ. ຄິດວ່າເພິ່ນເອົາໃຫ້ຊື່ໆເດ້. ໂດຍ. ເຈົ້າວ່າເຄີຍບໍ່ຈັກ? ເຄີຍບໍ່? ສະໄໝນີ້ໃຜໄດ້ຊື້ຊ່ອຍ ແຕ່ກ່ອນກໍກິນຊ່ອຍແດ່. ກິນຊ່ອຍແດ່. ເພິ່ນຍື່ນໃຫ້ແລ້ວເອົາແລ້ວລະຕິຕອນນັ້ນ. ໂດຍ. ເຂົາເຈົ້າວ່າ ເອົາ ເອົາກໍຈ່າຍເງິນກ່ອນລະແມ່ ເຈົ້າ ຄືວ່າເຮົາລືມ ເຮົາລືມຈ່າຍເຂົາເຈົ້າ. ໃຜຊິຮູ້ ຂ້ອຍກໍໄປຄືກັນ ໄປຫຼັກ 35 ໄປຫຍັງນະ ເພິ່ນຍື່ນໃຫ້ ໂອ້ ຂ້ອຍຄິດວ່າເພິ່ນຍື່ນໃຫ້ຊື່ ຂ້ອຍກໍເອົາແລ້ວແຫຼະ ເອົາແລ້ວບັດມາເກັບເງິນນຳຂ້ອຍ ຂ້ອຍບໍ່ມີເງິນບັດນີ້ ບໍ່ຈັກຄວາມເຮັດ ຂ້ອຍກໍເອົາໃຫ້ຂ້ອຍກິນຊື່ໆ ລາວກໍ ລົດກໍຊິອອກເພາະລົດບັດນີ້ ກິນຟຣີຂ້ອຍມື້ນະ ເທື່ອດຽວນັ້ນແຫຼະ ເພິ່ນຂຶ້ນມາໃນລົດເມເດ້ ອັນນີ້ເພິ່ນເອົາມາຍື່ນໃຫ້ຂ້ອຍ ຂ້ອຍກໍວ່າຢູ່ ລາວຢືນຫຍັງຄືບໍ່ໄປຈັກເທື່ອ ລາວຖ້າເອົາເງິນນຳຂ້ອຍ ໂຢ ຂ້ອຍບໍ່ມີເງິນເນາະ ຂ້ອຍກໍກິນໄປແລ້ວບັດນີ້ ລົດກໍຊິອອກເພາະລົດບັດນີ້ ໂຢ ໂຊເຟີລົດໃຫ້ລົງບັດນີ້ ໄປກິນຟຣີຂ້ອຍເບິ່ງນະ ບໍ່ຮູ້ເດ້ພີ່ນ້ອງ ຍັງນ້ອຍແດ່ວ່າບໍ່ໄດ້ຕອນນັ້ນກະ ເພິ່ນຍື່ນໃຫ້ ເອົາບໍ່ ເອົາບໍ່ ນີ້ກະ ໂຢ ຄົນຢາກເນາະ ແຕ່ກີ້ເດັກນ້ອຍນີ້ພີ່ນ້ອງເອີຍ ອັນເຫັນປີ້ງໄກ່ນີ້ ໂອ້ຍ ດີໃຈເດ້ ໄດ້ກິນເຂົ້າກັບຊີ້ນແລ້ວ ດີໃຈຊິໄດ້ກິນເຂົ້າກັບຊີ້ນເດ້. ຕອນໄປວຽກຫາອາຍຸປະມານ 15 ປີ 14 ປີ ກໍບໍ່ຮູ້ຫຍັງ ກໍຍື່ນໃສ່ກະເອົາເລີຍ ເອົາເລີຍ ເຈົ້າກໍຕິ ຄືກັນກັບຂ້ອຍເລີຍ ເອົາແລ້ວໄດ໋ຂ້ອຍ ຍື່ນໃຫ້ຂ້ອຍ ບັດລາວຖາມ ເງິນໄດ້ໃສ ຢູ່ໃສ ເອົາກະເອື້ອຍໃຫ້ຂ້ອຍກະ ຂ້ອຍກະເອົາ ລາວວ່າບໍ່ແມ່ນ ເອື້ອຍໃຫ້ຊື້ຊ່ອຍ ແຕ່ວ່າ ສຸດທ້າຍຕ້ອງໄດ້ຊື້ບໍ່ບັດນີ້? ໂດຍ ຊື້ ແລ້ວກໍໃຫ້ເຂົາເຈົ້າເອົາເງິນ. ຂະມັງເລີຍເຈົ້າກະຕິ. ໂດຍ. ໂອເຄ ສະພາໄປເອົາໝີ່ນຳອ້າຍປະ ໄປເອົາໝີ່ກ່ອນພີ່ນ້ອງ ເອົາໝີ່ໃຫ້ນ້ອງບຸດເພິ່ນກ່ອນ ພໍໄດ້ຕົ້ມເນາະ. ໄປພີ່ນ້ອງເອີຍ ເອົາໝີ່ໃຫ້ນ້ອງບຸດກ່ອນ ບໍ່ມີຖົງຢາງໃຊ້ເດ້ ຈັບເອົາເດີ ຈັບເອົາກໍໄດ້. ໂອເຄ ໄປ ສາມີ ແຕ່ວ່າອ້າຍຊິອັນ ໄປຫາທາງນ້ອງຫົວກ່ອນເດີບັດນີ້ເດີ. ໂດຍ. ສະບາຍດີເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.